ກາບທັກທາຍສະບາຍດີໝູ່ເພື່ອນເບິດສູ່ຜູ້ສູ່ຄົນ ຫຼືວ່າ FC ທີມງານລົດໄຖດ່ວນເນາະພີ່ນ້ອງ. ມາພົບມາພໍ້ກັນຄືເກົ່າເນາະ ຂອງມື້ວັນເສົາພີ່ນ້ອງເອີຍ ຢູ່ກັບທີມງານລົດໄຖດ່ວນຄືເກົ່າເນາະ. ເນື່ອງຈາກເຮົາໄປຮັບເອົານ້ອງໃໝ່ມາ ກະງານເຂົ້າພໍດີພີ່ນ້ອງເອີຍເນາະ. ໄປຮັບເອົານ້ອງໃໝ່ມາປຶບ ກະງານກະເຂົ້າເລີຍເນາະ ພໍດີເອົານ້ອງໃໝ່ມາເຮັດງານເລີຍພີ່ນ້ອງ. ງານກະເປັນໜ້າງານໃຫຍ່ອີກດ້ວຍເນາະ. ໂອ້ ມາສອງຄັນແລ້ວພີ່ນ້ອງ ບາດນີ້ ເຫັນບໍ່? ໄປ ຊິພາໄປເບິ່ງເຈົ້າ 98 ເຮົາເນາະ. ອອກມາປຶບກະເຈີງານເບີກປ່າເລີຍເນາະພີ່ນ້ອງ. ໂອ້ຍ ຜູ້ໜ້າງານເຮົາ ຕອນນີ້ກຳລັງໝຸ່ນປ່າກັນຢູ່ເນາະ. ໂອ້ ຕອນນັ້ນທີມງານນັ້ນ ໂຕ 95 ເນາະ ລົດຄັນເກົ່າເຮົາ. ໂຕນີ້ນ້ອງໃໝ່ເຮົານີ້ ກະມາໃໝ່ໆເລີຍ ມາເຮັດງານມື້ແລກເລີຍເນາະ ມື້ນີ້ກະໄດ້. ນີ້ເຫັນບໍ່ ຜູ້ໜ້າງານເຮົາ ໂອ້ ພີ່ນ້ອງເອີຍ ແມ່ນເບິດນີ້ເນາະ ໜ້າງານໃຫຍ່ເນາະ ແລະ ຖືວ່າຫຼາຍພໍສົມຄວນເນາະພີ່ນ້ອງ. ນີ້ ພໍເມື່ອເຂົ້າໄປເອົານ້ອງໃໝ່ປຶບ ງານເພິ່ນກະໂທມາໃຫ້ມາເຮັດໃຫ້ເດີ ເພິ່ນວ່າ ທີມງານລົດໄຖດ່ວນ. ອ້າວ ຈັດໄປ ທີມງານເຮົາກະໄດ້ເນາະ. ເບີກປ່າແລ້ວກະໄຖເນາະພີ່ນ້ອງ. ເພິ່ນຊິໃຫ້ເຮັດສວນຢາງໃຫ້ເພິ່ນເນາະ. ແຖວນີ້ມີແຕ່ສວນຢາງ ເຫັນບໍ່ ກົກຢາງເຕັມຢູ່ນີ້. ນີ້ນ້ອງໃໝ່ເຮົາກຳລັງເບີກປ່າຢູ່ເນາະ ເຈົ້າ 98 ເຮົາ. ຖ້າເບິ່ງຕິດຕາມນຳກັນເນາະພີ່ນ້ອງ ໃຊ້ດີບໍ່ ຫຼືວ່າບໍ່ດີເນາະ ຖ້າເບິ່ງ. ເຄີຍໃຊ້ແຕ່ 95 ເນາະ ທາງທີມງານເຮົາກະໄດ້ ຫາກໄປຮັບມາໃໝ່ໆ ຄັນນີ້ກະໄດ້ເນາະ ເບີກຈາກສູນມາໃໝ່ໆເນາະ. ໄປເບິ່ງເຈົ້າຈອມຝຣັ່ງເຮົາພຸ້ນແຫຼະ ທາງເສຍຄວນເພິ່ນເນາະ ເສຍຄວນກັບເສຍຕົ້ນເນາະ ເພິ່ນມາເຮັດວຽກເບີກປ່ານີ້ກະໄດ້. ທາງປ້າແຫຼເພິ່ນຄາດຳໄຮ່ດຳນາແຫຼະເພິ່ນວ່າ ຮອດຍາມໄຮ່ຍາມນາແຫຼະ ບໍ່ວ່າກັນເນາະພີ່ນ້ອງ. ຄັນຍາກວຽກຍາກງານກະເຮັດວຽກເຮັດງານໃນຄອບໃນຄົວກ່ອນກະໄດ້ເນາະ. ຊິພາມາເບິ່ງເຈົ້າ 95 ເຮົາ ຕົວແລງ ເຈົ້າພໍ່ເຈົ້າແມ່ເນາະ ໂຕນີ້ ເຫັນບໍ່ ຄັນນີ້ພີ່ນ້ອງ ງານເບີກປ່າເຮັດສວນຢາງພີ່ນ້ອງ. ເພິ່ນເຮັດແບບນີ້ແຫຼະ ສວນຢາງເພິ່ນຊິລັງປູກເນາະ. ນີ້ໜ້າງານເກົ່າທາງທີມງານເຮົາເຮັດ ປູ້ນ ເພິ່ນລະລົງຢາງເບິດເປັນທີ່ຮຽບຮ້ອຍເນາະ ຫວ່ານເຂົ້າຢອດເຂົ້າໄວ້ພ້ອມເພິ່ນວ່າ. ຈັດໄປ ຮຽບ ແລງເຮົາ ແລງ ແລງເລີຍ ປ້າບເນາະ. ໂອ້ຍ ຮັບນ້ອງໃໝ່ເຂົ້າມາກະພໍດີ ງານເຂົ້າພໍດີເນາະພີ່ນ້ອງ ຖືວ່າຮັບໂຊກໄປເລີຍເນາະ ນ້ອງໃໝ່ເຮົາກະໄດ້ ຖືວ່າງານໃຫຍ່ເຕີບເນາະ ໂຕນີ້ກະໄດ້ 3 ເຮັກຕາເນາະພີ່ນ້ອງ. ໜ້າງານນີ້ກະຫຼາຍໃບເທົາເຕີບເນາະ. ປ່າປໍຫູເນາະພີ່ນ້ອງ ເປັນປ່າທີ່ວ່າສວນມັນເກົ່າເພິ່ນປູກໄວ້ ແລ້ວເພິ່ນກົ້ນມັນອອກເບິດ ແລ້ວເພິ່ນບໍ່ໄດ້ເຮັດຕໍ່ ແລ້ວເລີຍກົກປໍຫູເກີດຂຶ້ນເນາະ. ກົກປໍຫູເກີດຂຶ້ນ ເພິ່ນກະໃຊ້ທີມງານເຮົາມາລົບຄູມັນໃຫ້ເພິ່ນ ແລ້ວກະເບີກກົກໄມ້ກົກຕອກອອກ. ມື້ນີ້ໜ້າຈະສຳເລັດເນາະພີ່ນ້ອງ ນີ້ ໜ້າຈະສຳເລັດມື້ນີ້ ງານເບີກເຮົາ ມີແຕ່ລົງຜານສາມໃຫ້ເພິ່ນ ຜານສາມຜານສີ່ໃຫ້ເພິ່ນ ແລ້ວກະຖືວ່າຈົບເນາະ ຖືວ່າປິດງານ. ຖ້າເບິ່ງນຳກັນເນາະພີ່ນ້ອງ ໜ້າງານເຮົານີ້ເດ້ ສ່ຳນີ້ແຫຼະເນາະ. ເດ້ ກວ້າງເຕີບ 3 ເຮັກຕາເນາະພີ່ນ້ອງ. ຊັ້ນແຫຼະພີ່ນ້ອງເອີຍ ຝາກຕິດຕາມຜົນງານໄປແຕ່ລະບ່ອນເນາະ. ຫຼືວ່າຜູ້ໃດຢາກສົນໃຈຢາກໃຫ້ເບີກປ່າບໍ່ ປ້າຍຄັນໄຮ່ຄັນນາບໍ່ ກະຕິດຕໍ່ມາໄດ້ເນາະ ທາງທີມງານລົດໄຖດ່ວນເຮົາ ຍິນດີບໍລິການເດີພີ່ນ້ອງເດີ ທຸກໜ້າວຽກໜ້າງານເນາະ. ສຳລັບຄລິບນີ້ສະບາຍດີເນາະ.